ຮະ? ເປັນຫຍັງອັນນີ້ນະ? ໃສ? ແກ້ມເພິ່ນຄືຊ້ຳ. ແກ້ມຊ້ຳນີ້ ຂຶ້ນງອຍກົ້ນກະຖັງ ເຂົາອາບນ້ຳລະຂຶ້ນພ້ອນ ລະກະຖັງປີ້ນ ລະແກ້ມອັນນີ້ນະວັດໂຖສ້ວມ ອັນນີ້ຕົບກໍດີເລີຍ ຫົວບໍ່ແຕກເນາະ. ດີຍັງມີຊີວິດຢູ່ ຂ້ອຍຕົກໃຈແຮງ ຈົນຊິໄຫ້ ພໍ່ແມ່ມັນໄຫ້ເຮີງ. ຈະຖືມາອີຕຸບມາຢູ່ບໍ່? ມັນອີຕຸບຢູ່ລົດພຸ້ນແຫຼະ. ຈັ່ງໃດກໍຊິຫຼັບແລ້ວອີກໜ້ອຍໆ. ແຮງມີຂ່າວດັ່ງ ຖືເອົາບໍ່? ໄປ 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 ໄປກ່ຽວ ໄປນຳບໍ່? ໄປນຳບໍ່ ລູກເຈົ້າຈະໄດ້ໝານ້ອຍໄປນຳ. ຊິເອົາໄປໃຊ່ບໍ່ລູກ? ມັນຮັກສາຍາກໃດ໋ ຮັກສາຍາກໃດ໋. ຖືລົດໄປຊິເບິ່ງນະ. ໂດະ ໂດະ ບໍ່ໃຫ້ໄປໄດ໋ຕອນນີ້ນະ. ໄປ ອັດລະບໍ່ດຽວນີ້? ເດັກຂອງຄືບໍ່ເຫັນເລີຍ. ໂຊເບິ່ງໄວ້ ເອົາ ຂອງໄວ້ ຢ້ານວ່າເພິ່ນຊື້ໃຫ້ ອັນນີ້ນະພີ່ນ້ອງ ເພິ່ນນ້ຳໃຈເພິ່ນ ເຮົາກະຢາກໄດ້ມາແຕ່ດົນແລ້ວຫັ້ນນະເນາະ ເລີຍມາຕັ້ງອາໄສເງົາເຮືອນບ່າວໂອລິນີ້ ຕອນເຊົ້າມັນລະຮົ່ມ ຕອນແລງລະເງົາເຮືອນ ບໍ່ ລະຕາເວັນມັນຊິໂຄ້ງໄປທາງນັ້ນ ມັນຈັ່ງມາຮົ່ມຈັ່ງໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີເດີ ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນ. ອ້າວ ເຊິ່ງເປີດພາບຕອນນີ້ກໍກຳລັງຊິເດີນທາງໄປບ້ານນ້ອງກະແຕ ພີ່ນ້ອງເອີຍເນາະ ຊິໄປຊື້ຕົ້ນໝາກມ່ວງ ໄປຖາມວ່ານ້ອງແຕເພິ່ນຊື້ຢູ່ໃສ ພີ່ນ້ອງເອີຍ. ເຫັນຕົ້ນໝາກມ່ວງນຳນ້ອງແຕເນາະ ເພິ່ນຊື້ມາຄືຄັກ ຕົ້ນໃຫຍ່ຄັກຫັ້ນນະ. ເຮົາຊື້ມາແລ້ວຕົ້ນໜຶ່ງ ມື້ວານນີ້ ພີ່ນ້ອງເອີຍ ຍັງບໍ່ພໍ ຢາກໄດ້ອີກຕົ້ນໜຶ່ງປູກໜ້າບ້ານ ໃຫ້ເປັນສອງຕົ້ນເລີຍ ບັດຮົ່ມເນາະ ເທື່ອໃນອະນາຄົດໃຫ້ເມຍເຮັດນ້ຳປອກນ້ຳປັ່ນຂາຍ ຫຼືວ່າຮ້ານເລັກໆນ້ອຍໆເນາະ ມັນຈັ່ງຊິໄດ້ຮົ່ມໜ້າບ້ານຫັ້ນນະ ພີ່ນ້ອງເອີຍ. ໄປ ໄປເບິ່ງນຳກັນ ນີ້ຊະ ພີ່ນ້ອງເອີຍ ຕຽມຊິໄປແລ້ວນີ້ ເມຍກໍຈັກວ່າຕຽມຕົວແລ້ວເດ້ ຕັ້ງນັ່ງ ພີ່ນ້ອງເອີຍ. ເຕີ ອັນນີ້ກໍດີໃຈແຮງ ເມື່ອວານນີ້ໄດ້ຕັ້ງນັ່ງ ເອື້ອຍພິມເພິ່ນຊື້ໃຫ້ ອັນນີ້ນະພີ່ນ້ອງ ເພິ່ນນ້ຳໃຈເພິ່ນ ເຮົາກໍຢາກໄດ້ມາແຕ່ດົນແລ້ວຫັ້ນນະເນາະ ເລີຍມາຕັ້ງອາໄສເງົາເຮືອນບ່າວໂອລິນີ້ ຕອນເຊົ້າມັນລະຮົ່ມ ຕອນແລງລະເງົາເຮືອນ ບໍ່ ລະຕາເວັນມັນຊິໂຄ້ງໄປທາງນັ້ນ ມັນຈັ່ງມາຮົ່ມ ຈັ່ງໄດ້ນັ່ງຕອນແລງຮະ. ອັນເດ້ ເລື່ອງໂຕກໍຂອບບຸນຂອບຄຸນ ຂອບມົກຂອບໃຈທາງເອື້ອຍພິມຫຼາຍໆ ທີ່ເພິ່ນຊື້ໃຫ້ເນາະ. ນີ້ເດ້ ໄດ້ແລ້ວ ມັນຮັກຖ້າແຕ່ມັນຮົ່ມຈັ່ງນັ່ງ ພີ່ນ້ອງເອີຍ. ນີ້ເດ້ ເຮົາຂຸດຂຸມໄວ້ຕັ້ງແຕ່ເຫິງເຕີບແລ້ວ ເປັນເດືອນແລ້ວ ພີ່ນ້ອງ. ນີ້ ຂຸມນີ້ ແລ້ວກໍຂຸມນີ້ ແລ້ວກໍຂຸມນີ້ ພີ່ນ້ອງເອີຍ. ຂຸມນີ້ເຮົາປູກແລ້ວ ນີ້ເດ້ ຊື້ເອົາມາມັນເປັນດອກແລ້ວເດ້ນີ້ ພີ່ນ້ອງເອີຍ. ຕົ້ນນີ້ລະ ຂຸມນີ້ລະເຮົາຊິບໍ່ປູກ ບາດນີ້ມັນຊິໃກ້ກັນໂພດເດ້ເນາະ. ເຮົາຊິປູກແຕ່ຂຸມນີ້ ຊື້ຊິຖົມຂຸມໂຕນີ້ຮະ ແລ້ວຂຸມນີ້ຊິປູກອີກຕົ້ນໜຶ່ງ ເພື່ອໃນອະນາຄົດເຮົາມີເງິນມີຄຳເນາະ ເຮົາກະເກາະກະເທີບໜ້າບ້ານອອກເດ້ພີ່ນ້ອງ ພໍໄດ້ເອົາໂຕະນັ່ງ ພໍໄດ້ໂຕະນັ່ງເຢັນຈັກເລັກຈັກນ້ອຍ. ເມຍກະແຕ່ລະມື້ກະຊຸກຢູ່ແຕ່ໃນໃນແລ້ວ ມັນບໍ່ມີບ່ອນນັ່ງໃຫ້. ເອົ້າ ເຖົ້າ ສະບາຍດີ. ໂອ້ ສະບາຍດີເດີ. ເປັນໃດ ໄດ້ໂຕະມາແລ້ວ? ຮະ? ກະຄັກຢູ່ ຍາມແລງຫັ້ນ ແດດແກ່ ບາດນີ້ມັນຍັງແດດຢູ່ເນາະ ແດດສ່ອງ. ໄປໃສອັນນີ້? ໄປບ້ານນ້ອງແຕ ກຳລັງວ່າແມ່ນ ຊິໄປຕະຫຼາດຊື້ເບ້ຍໝາກມ່ວງມາປູກເລີຍ. ຕົ້ນໜຶ່ງເນາະ ເອົາອີກຕົ້ນໜຶ່ງພໍເດ້ ມັນແພງ ໜ້າຈະຕົ້ນລະ 200,000 ຕົ້ນໃຫຍ່. ອັນນີ້ເດ້ ປາດໂທ້ ປາດ ຈຳເປັນແລ້ວມັນ ບໍ່ ເຮົາປູກສອງຕົ້ນຫັ້ນນະ ຂຸມນັ້ນນີ້ ຂຸມນີ້ຊິຖົມ ເພາະວ່າຂ້ອຍປູກແລ້ວເດ້ຕົ້ນນີ້. ແດດດີເນາະ ຢູ່ທາງນອກ. ຮ້ອນ. ມັນບໍ່ມີໜ້າເຮືອນ ພໍໃຈແລ້ວ ໄດ້ກົກມ່ວງກໍໄດ້ ເຮົາເອີຍ ສາມກົກມ່ວງໃຫຍ່ກໍ ເຮົາກໍຫາມໂຕະມາຫົ່ມ ເຈົ້າ ຈັກຕົ້ນຫຍ້າມາຕັດນີ້ກໍພໍໄດ້ລູກແລ່ນຫຼິ້ນ ມັນກົກມ່ວງໃໝ່ໃຫຍ່ນີ້ ຫາມານັ່ງຢູ່ກົກມ່ວງ ຫາມມາຕັ້ງຢູ່ຫົ່ມມ່ວງ ເທື່ອເຮົາຫາເງິນບໍ່ໄດ້ມາເກາະອັນນີ້ເດ້ ເຮັດແນວໃດນະ ເຈົ້າຫາວິທີນີ້ກວ່າ ໂຍກຜ່ອນລົດນຳເຈົ້າກໍໄດ້ ຕົນຂ້ອຍນະ ງາມແຮງນະພີ່ນ້ອງ ໄອ້ໂຕນີ້ ຈັບໜ້າວິດຫຼັງຢູ່ເນາະ ເງິນກໍຊິກໍ່ ທາງໜ້າກໍບໍ່ໄດ້ກໍ່ ເອົາໄວ້ມີເງິນ FC ແມ່ແຫວນ ແມ່ປ້າແຫວນ ເພິ່ນເອົາມາໃຫ້ເຮັດຄອກໄກ່ ແຕ່ວ່າພຸ້ນລະອີກ ກະວ່າຝົນເບົາບາງກ່ອນ ປຶກສາກັບບ່າວໂອລິນະ ເງິນເຮົາກໍຍັງບໍ່ໄດ້ຊື້ໄປທາງໃດດອກ ເກັບໄວ້ ຝົນເບົາບາງຈັ່ງຊິເຮັດ ຢ້ານມັນຕາຍພາກ ບ່າວໂອລິວ່າເວລາຝົນຕົກເດືອນ 9 ນະເຮີ້ຍ ລິນຫຶມເນາະ ແມ່ນ ຄັນຊິອັນເຮັດພັດຢ້ານນ້ຳໄຫຼອາບມາ ເຮົາຊິເຮັດໃນຮົ່ມຫົວເດ້ ມັນຊິຕາຍບາດນະ ກໍເລີຍວ່າຊິເວົ້ານຳແມ່ແຫວນ ແມ່ປ້າແຫວນເພິ່ນນະ ພຸ້ນລະ ປາຍໆຝົນພຸ້ນລະ ຈະພາກັນດຳເນີນການ ໄກ່ມັນກະສີງາມເດ້ ຍາມນະ ເຂົ້າ ແມ່ນ ຍາມໜາວເນາະ ຍາມເບິດຝົນຫັ້ນນະ ມັນນັ້ນ ແມ່ນ ໃກ້ຊິເບິດຝົນນະ ບໍ່ແມ່ນດອກຈົນເບິດ ໃຊ້ລູກເຮົາຕຽມແລ້ວແຫຼະ ຍາມມື້ແລງມານັ່ງຊົມວິວເນາະ ບັດແລ້ວເຮົາກໍນັ່ງ ຕາເວັນຕົກພຸ້ນແລ້ວ ມັນຈັ່ງເປັນຊົມວິວແດ່ກໍໄດ້ ດຽວນີ້ມັນແດດແຮງ ມັນບໍ່ມີອັນຂັງ ບໍ່ ຕາເວັນຄ້າຍລົງໄປມັນກໍຮົ່ມແລ້ວ ຄັນຊິຫາມໄປບ່ອນນີ້ພັດ ເວລາເຮົາເອົາລົດເຂົ້າອອກ ເຮົາຖອຍຢູ່ນີ້ພີ່ນ້ອງ ເພື່ອຈະຖອຍມານີ້ ເນາະ ບໍ່ໄດ້ບັດນີ້ ເດີ່ນກໍຍັງບໍ່ກວ້າງປານໃດ ເພາະວ່າພື້ນທີ່ຫ້ອມໆ ຕັ້ງເຮືອນສອງຫຼັງເນາະ ເຈົ້າຢາກໄດ້ຫຍັງທີ່ສຸດຕອນນີ້ເຖົ້າ? ຢູ່ຢາກໄດ້ອັນນີ້ແລ້ວ ຢາກໄດ້ອັນ ກໍ່ໜ້າເຮືອນອອກມານີ້ລະ ພໍໄດ້ນັ່ງຊົມວິວ ພໍໄດ້ຮັບແຂກແດ່ ເວລາອັນຝົນຕົກຟ້າລົງກໍມັນ ເຂົານັ່ງໃນນີ້ກໍໄດ້ ອັນນີ້ລະເຂົາ ອັນເວລາແຂກມາເຂົາເຈົ້າກໍບໍ່ຢາກເຂົ້າໃນເນາະ ຂ້ອຍຢາກໄດ້ບັນໄດຂຶ້ນເຮືອນຂ້ອຍ ເກັບເງິນກັນ ເວລາແຂກມາ ໄປ ເຂົາເຈົ້າບໍ່ຄ່ອຍເຂົ້າໃນເຮືອນ ມັນຊິຄ່ຳກ່ອນ ເພື່ອໄປຕະຫຼາດຊື້ໝາກມ່ວງມາປູກອີກເດ້ ຄັນໄດ້ຄຶດແລ້ວມັນລຸຍໂລດເດ້ ແມ່ນຫຍັງ ມັນເປັນດອກແລ້ວຊັ້ນບໍ່ນີ້? ປ້າ ໝາກມ່ວງລຸ້ນໃດນີ້ນະ? ມ່ວງເປັນທຸກຍາມເພິ່ນວ່າ ເປັນດອກແລ້ວເນາະ ແທ້ຈິງຂ້ອຍຄຶດແຕ່ດົນແລ້ວ ຂຸດມານີ້ຈັກເດືອນແລ້ວ ເດືອນປາຍບໍ່? ຂຸດຂຸມໄວ້ແລ້ວ ບັດໄປບໍ່ໄດ້ ລືມບັດນັ້ນເດ້ ຫຼື 2 ເດືອນ ປະ ເອົາໝາກມ່ວງແບບ ມາລັອກເຮືອນລັອກຊານໄປ ສູ່ເອົານ້ອງແຕໄປ ຈະຊວນນ້ອງແຕນະຕິ ອ້າວ ນ້ອງແຕເພິ່ນວ່າຢາກໄປເລາະຕະຫຼາດນຳ ໄປເບິ່ງແມ່ອັດເຮືອນກ່ອນ ໄປອີ່ຫຼ້າອ້າຍ ລູກສອງຄົນນອນເບິ່ງໂທລະສັບ ເອົາ ສະບາຍດີລູກ ຍ່າ ລາວບໍ່ໄດ້ໄປເນາະ ຄາຫຼານຫຼາຍຄົນ ຍ່າກໍໄດ້ ລູກ ຖືເອົາໂທລະສັບ ໂທລະສັບແມ່ນະ ເຮີ້ຍ ຖືເອົາໃນກ້ອນສາກນະ ລູກສອງຄົນກໍຕຽມໄປຢູ່ພີ່ນ້ອງ ໝໍນີ້ບັດໄຂ້ເບິດມື້ ໝໍກີ້ນີ້ ຫາກະຫຼິ້ນໂທລະສັບປະມານ 10 ນາທີນີ້ລະ ໃຫ້ມັນຫຼິ້ນພີ່ນ້ອງເອີຍ ໄປເດີ ໄປຂຶ້ນລົດເດີ ໄປລູກຫຼານ ໄປນຳນະ ເອົາກ້ອນສາກໃຫ້ແມ່ຊິຖືຕິບເຂົ້າ ຍັງເປັນຕົວຢ່າງເຂົາ ໂອ້ ແມ່ຄັບ ໄປເຮັດຫຍັງນະ ເອົາຕິບເຂົ້າໄປນຳ ຢ້ານລູກຢາກ ຖືເອົາ ຖືເອົາ ສາຍສາກມານະ ໄປ ບາດນີ້ພີ່ນ້ອງເອີຍ ມາເດີ ໃຜຊິໄປນະ ເອົາ ບາດນີ້ພີ່ນ້ອງເອີຍ ໂອເຄເດີພີ່ນ້ອງເດີເນາະ. ໂອເຄເດີພີ່ນ້ອງ ໄປຮອດເຮືອນນ້ອງແຕ ຊິອັນຖ່າຍໃຫ້ FC ເບິ່ງອີກເນາະ ຕໍ່ຈາກຄລິບນີ້ແຫຼະເນາະ ເລື່ອງໂຕະກໍຈັ່ງໃດກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍພິມເພິ່ນຫຼາຍໆເນາະ ເຮົາກໍດີໃຈແຮງອີ່ຫຼີ ຢາກໄດ້ແຕ່ດົນແລ້ວ ເຫັນຫຼາຍຄົນເອົາມານັ່ງໜ້າເຮືອນໜ້າຊານຫັ້ນນະເນາະ ເຮົາຕ້ອງເອົາທີລະຢ່າງກ່ອນ ເຮົາເອົາໂຕະເຮົາ ເອົາ ຂອບໃຈເດີເອື້ອຍເດີເນາະ ໄປ ຢ່າຂຶ້ນທາງຫຼັງລູກ ໄປ ມາຮອດເຮືອນນ້ອງແຕ ຊິຖ່າຍໃຫ້ ລູກກໍຕຽມໄປແລ້ວ ໂອເຄພີ່ນ້ອງ ໄປຖອຍລົດກ່ອນ ເອົາ ບາດນີ້ພີ່ນ້ອງ ມາຮອດແລ້ວ ມາບັດນີ້ງຽບເຫງົາບໍ່ຄືແຕ່ເກົ່າໃດ໋ພີ່ນ້ອງເອີຍ ໝູ່ບ້ານນະ ມາຍາມໃດກໍບໍ່ເຫັນຫຼາຍຄົນ. ເບິ່ງເຂົ້າໄປກັນ ມັນເປັນຊັ້ນນະ ໂອ້ ສະບາຍດີ ສະບາຍດີ. ອ້າວ ຕັດຜົມຊົງຫຼໍ່ມື້ໃດອັນນີ້? ມື້ນີ້ແລ້ວ ຮັບຈ້າງທາສີໄດ້ເງິນ ແລ້ວກໍເລີຍໄປຕັດຜົມ. ຮັບຈ້າງທາສີແປ້ນເຮືອນນະບໍ່? ເອີ ແມ່ມານ້ອຍກັບບ່າວບອນ. ເອົ້າ ເປັນຫຍັງອັນນີ້? ເປັນຄົນຂາວຝຣັ່ງ ລົງມາແຕ່ໃສ? ໃສ່ເສື້ອຂາວບໍ່? ຄົນນັ້ນຂາວ. ລູກສາວບໍ່ໄດ້ມາບໍ່? ມາ ລາວຢູ່ລົດ ມັນຢາກນອນ. ຄົບເບິດທັງລູກທັງເມຍແລ້ວ. ຄົບແລ້ວ ຊິໄປຊື້ກົກໝາກມ່ວງນ້ອງແຕເອີຍ. ຕະຫຼາດ. ມາພີ້ນ້ອງແຕ ມານີ້ ຊິຖາມນີ້. ມັນຂຶ້ນລາຄາໄດ້ບໍ່ບອນ? ມັນບໍ່ໄດ້ເລີຍ ກົກ 150,000 ນະ. ນີ້ໆໆ ວ່າດອກ ກົກນ້ອຍຊ່ຳນີ້ຊິບໍ່ໄດ້ 150,000. 170,000 ແລ້ວ. ນີ້ໄດ໋ ນີ້ ຕອນເຮົາຊື້ນະ 150,000 ຕອນເຮົາຊື້ນະ 150,000. ຂາຍໃນຕະຫຼາດເລີຍບໍ່ນີ້? ແມ່ນ ເພິ່ນມາຂາຍ. ເຮົາເລືອກ ຈັກໂມງແລ້ວຕອນນີ້? 4 4 ໂມງແລ້ວ ພາໄປໂລດ. ເປັນຫຍັງ? ລາວເມືອຕາເວັນ. ເມືອ ພ້າວເມືອເຮັດຫຍັງຫັ້ນນະ? ຈັກນຳລາວແຫຼະ. ເຮົາເມືອ ເຮົາໄປຊື້ນຳລາວຈົນເຈັບເນາະເຮີ້ຍເນາະ. 4 ໂມງປາຍເຮົາໄປ. ໂອ້ ກົກນີ້ນະ ເຮົາຊື້ນະ 150,000. ອ້າຍກໍຢາກໄດ້ເມືອໃສ່ໜ້າເຮືອນນະ ພໍໄດ້ໃຫ້ມັນເປັນຮົ່ມ. ແອັບເປິ້ນ. ໂອ້ ຄືເຮືອນບ່າວລາວຫັ້ນເດ້ ໝາກໃຫຍ່. ມ່ວງແກ້ມແດງ. ອ້າຍບໍ່ເອົາໄດ໋ ມັນໃຫຍ່ໂພດ ຊິເອົາມ່ວງນ້ອຍທຳມະດານີ້. ໝາກມ່ວງສາມລະດູນັ້ນ ກິນສົ້ມແຊບ. ແມ່ນບໍ່? ມັນກອບ. ສຽງກອບ. ອັນນີ້ນະ ກົກມ່ວງໃຫຍ່. ບໍ່ໄປນຳບໍ່? ຂ້ອຍຊິໄປຕະຫຼາດກົກມ່ວງ. ໄປຊື້ໄດ້ ບໍ່ມີເງິນຊື້. ເອີ ຄັນວ່າຢາກໄປຫຼິ້ນກໍໄປ. ມັນບໍ່ໄດ້ໄປຫຼາຍຄູ່. ອ້າຍກໍບໍ່ໄດ້ໄປຊື້ຫຍັງ ໄປຊື້ກົກມ່ວງຊື່ ອ້າຍກໍໄດ້. ກັບຂຽວສະເຫວີຍນັ້ນມັນແຊບ. ເຮີ້ຍ ຈັ່ງໃດ? ໄປນາແລ້ວເຫັນໂຈນລັກໄກ່. ຢູ່ໃສ? ບັດຫາ ບັດຫາ. ໄປນາແລ້ວເຫັນໂຈນລັກໄກ່. ໂອ້ຍ ເມົາສີອີກແລ້ວມັນ. ອີຫຍັງເນາະນັ້ນແມ່ ໄປບໍ່ຕະຫຼາດ ຫຼືວ່າໃດ? ໄປຊື່ໆເລີຍ ຂ້ອຍບໍ່ມີເງິນ. ໄປຊື່ກໍໄປ. ອ້າວ ບໍ່ມີເງິນໄດ້ຈັ່ງໃດ? ເຊົ້ານີ້ຄືວ່າໄປຢູ່. ໄປເອົາຢູ່ ແລ້ວກໍຊື້ເພິ່ນໃຫ້ ແບບວັນເກີດເພິ່ນເດ້ ເພິ່ນກໍເລີຍວ່າໃຫ້ຊື້ຂອງຢູ່ຂອງກິນມາກິນ. ອໍ ມາດ້ວຍກັນເກືອປາ. ມາເກືອປາບໍ? ຊິເກັບເຄື່ອງໄວ້ເລີຍ. ຄົບ ເອົາຫຍັງເຮີ້ຍ? ຫັ້ນເດ້ ຂອງລາວຢູ່ໃສ? ເປັນຫຍັງ? ຕັ້ງຄືຍັງຫຼາຍແທ້ນີ້ ຍັງໄວ້ໃຫ້ບ່າວແສນ ບ່າວສາລີພ້ອມບໍ່? ເພິ່ນບໍ່ມາເລີຍ. ໃກ້ລະມັ້ງ ຊ່າງແກ້ວກໍມາແລ້ວ ແຕ່ເຮັດງານຢູ່ພຸ້ນ. ເອີ ຫຍັງນ້ອງແຕ່ ບໍ່ມີແນວຊື້ກໍໄປຕະຫຼາດບໍ່ໄດ້ນີ້? ບໍ່ມີແນວຊື້ກໍຊິພາກັນໄປນຳບໍ່ໄດ້ນີ້? ຮະ? ໄປ ບໍ່ມີແນວຊື້. ໂອ້ ຢາກໄປບໍ່? ໄປເລາະເບິ່ງເນາະ. ແມ່ນ. ອ້າວ ລູກສາວພໍ່ລົງມາແລ້ວ. ສາວພໍ່ຈະນອນເລ່ນ. ຢາກໄດ້ໝານ້ອຍໄປນຳອີກແຫຼະ. ໂອ້ ມາໂລດ. ເອີ ເຈົ້າລົງມາອຸ້ມໝານ້ອຍນີ້. ສະບາຍດີລູກສາວ. ສະບາຍດີ. ໃສໝານ້ອຍນະ? ຫາເບິ່ງດູ ຄົບອີ່ຫຼ້າແລ້ວ. ອ້າວ ຄຸຍເສື້ອກໍບໍ່ບອກກັນ. ຫ້ວຍ ກ້ອງນີ້ນະກໍບໍ່ທັນ. ໄປເຈີຄົນດັງກ່ອນ. ຊິໄປນຳ ບໍ່ມີແນວຊື້ກໍໄດ້. ຕັ້ງແຕ່ເຮັດເສັ້ນແທ້ນີ້ ໄປທາງໃດລະ? ອັນນີ້ບໍ່ວາງໄກ່ນອນນະ. ເອີຍ ຝົນຕົກເຮັດຈັ່ງໃດຊະ? ຝົນຕົກກໍເອົາເຂົ້າເຮືອນ. ນີ້ບໍ່ ຄອນນີ້ເລີຍ. ໂອ້ຍ ວ່າຢູ່ເຮືອນເພິ່ນມັນນອນຄອນ ຮະ? ໃຫ້ມານອນຂີ້ດິນແລ້ວ ຕັ້ງແຕ່ຊິໃສ່ຊຸດແບບນີ້ໄປ. ເອົາແລ້ວ. ກ້ວຍເສຍແລ້ວ. ຮະ? ເອົາໄປທອດ ຫຼືວ່າມີຄົນມາລັກຂະໂມຍກ້ວຍເນາະ. ຮະ? ເປັນຫຍັງອັນນີ້ນະ? ໃສ? ແກ້ມເພິ່ນຄືຊ້ຳ. ແກ້ມຊ້ຳນີ້ ຂຶ້ນງ່ອຍກົ້ນກະຖັງ ເຂົາອາບນ້ຳແລ້ວຂຶ້ນພ້ອນ ແລ້ວກະຖັງປີ້ນ ແລ້ວແກ້ມອັນນີ້ນະວັດໂຖສ້ວມ ຕົບໂລດ. ດີຍັງມີຊີວິດຢູ່ ຂ້ອຍຕົກໃຈແຮງ ຈົນຊິໄຫ້ ພໍ່ແມ່ມັນໄຫ້ເຫິງ. ເຈົ້າຖືມາອີຕຸບມາຢູ່ບໍ່? ມັນອີຕຸບຢູ່ລົດພຸ້ນແຫຼະ. ຈັ່ງໃດກໍຊິຫຼັບແລ້ວອີກໜ້ອຍ. ແມ່ງມີຂ່າວດັ່ງ ຖືເອົາບໍ່? ໄປ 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 ໄປກ່ຽວ ໄປນຳບໍ່? ໄປບໍ່ ລູກເຈົ້າຢາກໄດ້ໝານ້ອຍໄປນຳ. ຊິເອົາໄປໃຊ່ບໍ່ລູກ? ມັນຮັກສາຍາກໃດ ຮັກສາຍາກໃດ. ຖືລົດເລີຍຊິເບິ່ງນະ. ໂດະ ໂດະ ບໍ່ໃຫ້ໄປໄດ້ຕອນນີ້ນະ. ໄປ ອັດແລ້ວບໍ່ດຽວນີ້? ເດັກຂອງຄືບໍ່ເຫັນເລີຍ. ໂຊກ້ອງໄວ້ ເອົາກ້ອງໄວ້ ຢ້ານວ່າ ໄອ້ລາຍ ເອົາໄປບໍ່? ເອົາ ໄປນັ່ງນຳແມ່ອີ່ຫຼ້ານະ. ນັ່ງຂ້າງຫຼັງກໍໄດ້ອີ່ຫຼ້າ. ເຮັດຫຍັງ ລັອກໝາຊິບໍ່ໃຫ້ບໍ່ໂຕໜຶ່ງນະ? ນ້ອງໄປ ອ້າຍກໍຢາກໄປເດ້. ໄປທ່ຽວພີ່ນ້ອງ ບໍ່ມີເງິນໃດຫາກຢາກໄປ. ຢາກ ແມ່ເປັນໄຂ້ ຢາກໄປເບິ່ງ. ອໍ ຜູ້ບ່າວແລ້ວຊິເອົາເມຍເຈົ້າບາດນີ້ນະ. ມາງາມເດ້ເນາະ. ຮະ? ໂຕອີແລ້ວຄວາມງາມ ຍ້ອງເປັນແທ້ນະ. ເດຍເນາະ. ເຈົ້າເອົາແຕ່ໝາ ເບິ່ງເອົາລົງໄວ້ລ້າງລົດອັນຕິເຂົ້າ ພີ່ນ້ອງເອີຍ. ໂອເຄ ບາດນີ້ເດີນທາງກ່ອນພີ່ນ້ອງເອີຍ ໄປຕະຫຼາດແລ້ວຊິຖ່າຍໃຫ້ເບິ່ງເດີ ອີກຄລິບໜຶ່ງ. ກີ້ຂຶ້ນນັ່ງກາງໄດ້ໄໝລູກ? ຕາຍຢູ່ຫັ້ນເລີຍລູກ. ກິນຢາແລ້ວ ກິນນີ້ ກີ້ ໂຕໃຫຍ່ບໍ່ເອົາໄປນຳຕິໝາ? ມັນປ່ວຍ. ໄປນຳ. ອັນນີ້ລູກຈະຢາກເອົາໄປໃຊ່ຫຼື ອັນນີ້ນະ ລົງໄປກໍໄດ້ ລົງໄປຈາກລູກອຸ້ມມາ. ຮະ? ຢາກໄປນຳບໍ່? ບອກເລີຍ ບໍ່ມີເງິນເລີຍ. ແມ່ຕູ້ໄປ ອັນຊື້ພູມາຝາກໃຫ້ໜ້ອຍແດ່ 10 ພັນນະຍາຍ. ຢາກໄດ້ພູ? ໂດຍ. ໄດ້ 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 ຖ້າເຫັນວ່າງເຂົາຂາຍເດີ. ໂດຍ. ໂອເຄ ໂອເຄ. ເອົາ ພີ່ນ້ອງເອີຍ ຈະໄດ້ງົບເຈົ້າ 7,000 ກີບ 8,000 ກີບ. 9,000 ເລີຍ. ເກົ້າແນວໃດ ໄປຕະຫຼາດເຊໂນຊິຊື້ເບິດຄັກແທ້ບໍ່ສາວເຊົາ? ໄປກັບຜູ້ໃດຕະຫຼາດເຊໂນ? ລາວຂີ່ລົດໂດຍສານໄປ. ໂອເຄ ພີ່ນ້ອງເອີຍ ເດີນທາງກ່ອນບັດນີ້.